ຂໍສະແດງຄວາມເສຍໃຈກັບຄອບຄົວຜູ້ປະສົບໄພຕິດໃຕ້ເຂື່ອນ. ກູ້ໄພໄທໄປຄົ້ນຫາໝົດມື້ ໄດ້ຖອນກຳລັງກັບປະເທດຮຽບຮ້ອຍແລ້ວ ເພາະອີ່ຫຍັງ? ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ, ພົບພໍ້ກັນຊ່ວງມືດໆຄ່ຳໆ, ບາງຄົນກໍອາດຈະຫຼັບ, ບາງຄົນກໍອາດຈະນອນແລ້ວ. ແຕ່ວ່າກ່ອນນອນນີ້ ຢາກຈະໃຫ້ທຸກຄົນມາຟັງຄລິບຟັງຂ່າວເລື່ອງລາວກ່ຽວກັບຄົນສູນຫາຍທີ່ໄປຫາປູຫາປາຢູ່ກ້ອງເຂື່ອນນ້ຳທາ ເຂດບໍລິເວນບ້ານຈັດສັນຫາດມວກ ເມືອງຜາອຸດົມ ແຂວງບໍ່ແກ້ວ. ຕັ້ງແຕ່ວັນທີ 30 ມາຮອດມື້ນີ້ວັນທີ 7 ມັນບໍ່ແມ່ນ 7 ມື້ ມັນເປັນ 8 ມື້ທ່ານຜູ້ຊົມ, 8 ມື້. ທີມທີ່ມາຄົ້ນຫານີ້ ລວມທັງທີມລາວ ທີມໄທ ລະສາມທີມດ້ວຍກັນ. ທີມທຳອິດກໍເປັນທີມອ້າຍນ້ອງໝູ່ເພື່ອນ ອ້າຍນ້ອງທະຫານ ໄປລົງຊ່ວຍກັນດຳ. ທີມທີສອງກໍເປັນທີມກູ້ໄພລາວໄທ ທີ່ມາຊ່ວຍກັນ ມາຈາກຊຽງຂອງ ກໍມາດຳມື້ໜຶ່ງ ບໍ່ເຈີກໍໄດ້ກັບ. ທີມນີ້ເປັນທີມທີສາມ ເຊິ່ງມີເອກະສານເອກະເສີນຕ່າງໆ ສົ່ງໄປຈາກທາງການບໍ່ແກ້ວ. ເຂົ້າມາມື້ແລກ ມາປະເມີນເບິ່ງ ມາກວດເບິ່ງວ່າເຮົາຊິຄົ້ນຫາຈັ່ງໃດມື້ອື່ນ. ຕື່ນເຊົ້າມານະ ມື້ນີ້ເນາະ ກໍຄົ້ນຫາໝົດມື້ເລີຍ, ຄົ້ນຫາ ໂອ້ ຫຼາຍລະລອບເລີຍທ່ານຜູ້ຊົມ FC ແຟນຄລັບ, ເຮັດແນວໃດກໍບໍ່ໄດ້ເນາະ. ບໍ່ວ່າຈະເອົາເຮືອຕີນ້ຳ ໃຫ້ນ້ຳມັນຕີ ໃຫ້ນ້ຳມັນພວນຂຶ້ນມາ, ຄັນກໍລະນີວ່າຄົນຕິດຢູ່ຊອກຫີນ ເວລານ້ຳຕີນ້ຳວົນ ມັນກໍຊິພັດເອົາຂຶ້ນມານະ ກະບໍ່ເຫັນ. ລະຫຼາຍຄົນບອກວ່າຕາມຊອກຕຣອກຕ້ອຍໃຕ້ເຂື່ອນຫັ້ນນະ ກ້ອງເຂື່ອນນະ ມັນຊິມີຮູ ມີອຸໂມງ ມີຖ້ຳ, ເຂົາເຈົ້າກໍດຳໝົດ ຕັ້ງແຕ່ປະຕູ 1 ຮອດປະຕູ 4 ລຽບກັນໄປ. ກໍຄືວ່າໝົດຄວາມສາມາດ. ຄັນຖ້າຫາກວ່າມີຄົນຢູ່ຈຸດນັ້ນເຫັນ 100% ແຕ່ວ່າມັນບໍ່ເຫັນ. ມັນບໍ່ເຫັນນັ້ນໝາຍຄວາມວ່າຄົນຄົນນີ້ບໍ່ໄດ້ຢູ່ຈຸດນີ້ແລ້ວ. ຕັ້ງແຕ່ມື້ວັນທີ 30 ເຂົາເຈົ້າປິດນ້ຳປະມານ 2 ມື້ ແລ້ວເຂົາເຈົ້າເປີດເທື່ອໜຶ່ງ, ປິດ 2 ມື້ ແລ້ວເປີດເທື່ອໜຶ່ງ. ເປັນໄປໄດ້ບໍ່ວ່ານ້ຳຈະພັດເອົາລາວໄຫຼໄປຕາມນ້ຳແລ້ວ? ຄັນກໍລະນີວ່າພັດເອົາລາວໄຫຼໄປຕາມນ້ຳ, ເພາະວ່າຕັ້ງແຕ່ມື້ທຳອິດ ເຂົາເຈົ້າຮູ້ຂ່າວຄາວວ່າມີຄົນສູນຫາຍ, ເຂົາເຈົ້າກໍແຈ້ງແຕ່ລະບ້ານແຕ່ລະເຮືອນໄປແລ້ວເດ້, ມັນມີຫຼາຍໝູ່ບ້ານເດ້, ແຈ້ງໄປຈົນໄປຮອດນ້ຳຂອງພຸ້ນແລ້ວ. ຄັນກໍລະນີວ່າລາວສູນຫາຍທາງນ້ຳ, ມັນຕ້ອງເຫັນແລ້ວ. ປົກກະຕິຄົນເຮົາ 3 ວັນນີ້ຕ້ອງຂຶ້ນແລ້ວ, 3 ວັນນີ້ບໍ່ຕ້ອງຄົ້ນຫາມັນກໍຂຶ້ນ. ມັນຈະລອຍຂຶ້ນມາເລີຍ, ແຕ່ວ່າອັນນີ້ບໍ່ເຫັນ, ບໍ່ເຫັນ. ນັ້ນໝາຍຄວາມວ່າຈັ່ງໃດທ່ານຜູ້ຊົມເອີຍ? ຫຼາຍຄົນກໍຕັ້ງຂໍ້ສັນນິຖານວ່າຕ່າງໆນານາວ່າ ເປັນອີ່ຫຍັງ ຫຼືວ່າລາວບໍ່ໄດ້ສູນຫາຍຢູ່ນີ້, ລາວອາດຈະມາຫາປາດຳປາແທ້, ແຕ່ວ່າຖິ້ມເຄື່ອງຖິ້ມອຸປະກອນໄວ້ນີ້ບໍ ແລ້ວກໍໄປທາງອື່ນບໍ? ຫຼືວ່າລາວຍັງມີຊີວິດຢູ່ບໍ ແຕ່ວ່າລາວໄປບ່ອນອື່ນ, ໄປບ້ານອື່ນເມືອງອື່ນ ຫຼືວ່າໜີຈາກຄອບຄົວໄປບໍທ່ານຜູ້ຊົມ? ເພາະວ່າມັນມີຂໍ້ສົງໄສຂໍ້ໜຶ່ງ. ດຽວໃຫ້ທຸກຄົນໄປຊົມຄລິບນີ້ສາກ່ອນເນາະ. ຂໍຂອບໃຈວິດີໂອຈາກອັນນາ ພອນ ສີສະຫວັດເນາະ ເຊິ່ງເປັນຜູ້ເຮັດວຽກຢູ່ເຂື່ອນໂຕນີ້ແຫຼະ ທີ່ຕິດຕາມຂ່າວຄາວເລື່ອງລາວຕະຫຼອດເວລາ. ໄປຊົມຄລິບນີ້ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປທ່ານຜູ້ຊົມ. ສະບາຍດີທຸກຄົນເນາະ. ແຕ່ວ່າຕາມທີ່ຍາດຕິພີ່ນ້ອງເພິ່ນໄດ້ແຈ້ງເນາະ ເພາະວ່າເວລາທີ່ກູ້ໄພເພິ່ນປະຕິບັດໜ້າທີ່ ເພິ່ນບໍ່ອະນຸຍາດໃຫ້ໄລຟ໌ສົດ ແລ້ວກໍຖ່າຍຮູບ ຫຼືວິດີໂອເນາະ. ແຕ່ອັນນີ້ຖືວ່າເພິ່ນປະຕິບັດພາລະກິດຖືວ່າເສັດສິ້ນໝົດແລ້ວ ເພິ່ນກຳລັງຊິໄດ້ກັບບ້ານເນາະ. ແຕ່ວ່າແຈ້ງໃຫ້ທຸກຄົນໄດ້ຮູ້ນຳເດີ ເພາະວ່າໄດ້ແຊັດມາຖາມຫຼາຍຄົນເນາະ ແຕ່ເຮົາກໍບໍ່ສາມາດບິນລອນຕອບໄດ້ເດີ ເພາະວ່າກໍຮູ້ເນາະວ່າທຸກຄົນໃຫ້ຄວາມສົນໃຈ ບໍ່ວ່າຈະເປັນຍາດຕິພີ່ນ້ອງ ຄົນຮູ້ຈັກ ແລະ ຄົນບໍ່ຮູ້ຈັກເນາະ. ຖືວ່າຄົນທີ່ສູນຫາຍຢູ່ໃນເຂື່ອນຫາດມວກນີ້ ຖືວ່າເພິ່ນໄດ້ ຖືວ່າຊອກເຕັມທີ່ແລ້ວ ທາງກູ້ໄພໄທເນາະ. ແຕ່ວ່າບໍ່ສາມາດພົບເຫັນເດີນະ ແຕ່ວ່າກຳລັງກະກຽມຈະກັບແລ້ວ. ແຕ່ອັນນີ້ສາມາດຖ່າຍໄດ້ເນາະ ເພາະວ່າເພິ່ນປະຕິບັດພາລະກິດເສັດສິ້ນແລ້ວ. ແຕ່ວ່າແຈ້ງໃຫ້ທຸກຄົນຮູ້ແນວນັ້ນເດີ. ແຕ່ວ່າເພິ່ນຊອກແນວໃດກໍບໍ່ໄດ້ເນາະ. ເພິ່ນດຳເຂົ້າທຸກຈຸດທຸກມຸມ ທຸກທີ່ທຸກທາງ ສຸດຄວາມສາມາດແລ້ວ. ແຕ່ວ່າກໍຍອມຮັບເນາະ ແຕ່ວ່າກູ້ໄພເພິ່ນກໍເກັ່ງເນາະ ແຕ່ ວ່າເພິ່ນກໍເຂົ້າຢູ່ບ່ອນພູຫັ້ນໄດ້ແລ້ວ. ວ່າເພິ່ນກໍໄດ້ແຈ້ງທາງຍາດຕິພີ່ນ້ອງເພິ່ນໄດ້ຮັບຮູ້ເນາະ ວ່າກໍເຮັດສຸດສາມາດແລ້ວ ຖືວ່າຄາດວ່າ ຖືວ່າອາດຈະບໍ່ຢູ່ນີ້ ອາດຈະໄຫຼໄປໃນບ່ອນອື່ນບໍ ຫຼືວ່າແນວໃດ ເຮົາກໍບໍ່ແນ່ໃຈເນາະ ເພາະເປັນສິ່ງທີ່ເຮົາເບິ່ງບໍ່ເຫັນ ແລ້ວກໍບໍ່ຮູ້ໄດ້ເດີ. ມີແຕ່ແຈ້ງໃຫ້ແນວນັ້ນເດີທຸກຄົນ ວ່າຕາມນີ້ເນາະ. ແລ້ວກ່ອນອື່ນກໍສະແດງຄວາມເສຍໃຈກັບຄອບຄົວເນາະ ຄອບຄົວຜູ້ສູນເສຍ ແລ້ວກໍຜູ້ທີ່ຈົມນ້ຳຫັ້ນ ຖືວ່າບໍ່ສາມາດພົບເຫັນໄດ້ເດີ. ຖືວ່າສະແດງຄວາມເສຍໃຈນຳ. ເຫັນບໍ່ລະ? ອັນໂຕນີ້ອາດຈະບໍ່ແມ່ນຄລິບເລື່ອງລາວ ຄລິບຂ່າວກ່ຽວກັບຕອນທີມງານເຂົາເຈົ້າກູ້ໄພດຳນ້ຳເນາະ ເພາະວ່າທັງຍາດຕິພີ່ນ້ອງຄອບຄົວ ແລ້ວກໍທັງໝູ່ເພື່ອນເພິ່ນຂໍຮ້ອງເອົາໄວ້ ຂໍຮ້ອງວ່າ ຢ່າສູ່ຖ່າຍ ຢ່າໃຫ້ໄປເຮັດຄົງເຮັດຂ່າວວ່າຊັ້ນເດ. ບັດຕອນສູນຫາຍໃໝ່ໆຫັ້ນນາ ປະກາດໃຫ້ໂລກໂຊຊຽວ ຊ່ວຍເຫຼືອແດ່ ແຊໄປແດ່ ຊ່ວຍເຫຼືອແດ່ ໃຫ້ໂລກໂຊຊຽວຊ່ວຍເຫຼືອ. ລະບາດກູ້ໄພມາແລ້ວ ສຳຜັດວ່າຫ້າມເຂົາເຈົ້າບໍ່ໃຫ້ເຮັດຄົງເຮັດຂ່າວ ເຮັດຕ່າງໆນານາ ກໍບໍ່ເຂົ້າໃຈຄືກັນເນາະ ອັນເຂົາເຈົ້າກໍໄດ້ນະທ່ານຜູ້ຊົມ. ແຕ່ວ່າກໍເຄົາລົບການຕັດສິນໃຈຂອງໝູ່ເພື່ອນຄອບຄົວຂອງເພິ່ນຊະ ທ່ານຜູ້ຊົມເນາະ. ກໍຄິດວ່າມື້ນີ້ຫວັງວ່າຈະໄດ້ເຈີ ແຕ່ວ່າມັນບໍ່ເຈີຫັ້ນຕິທ່ານຜູ້ຊົມ. ໃນເມື່ອມັນບໍ່ເຈີແລ້ວ ບັດນີ້ຊິເຮັດແນວໃດ? ຫຼາຍຄົນກໍມີຄຳຖາມວ່າ ສະຫຼຸບລວມແລ້ວ ລາວສູນຫາຍຢູ່ໃນນີ້ແທ້ບໍ່ ຫຼືວ່າລາວໜີໄປບ່ອນອື່ນ? ອັນນີ້ນີ້ຄືຈຸດສຳຄັນ. ເພາະວ່າຫຍັງວ່າຕິ? ເພາະວ່າເຈົ້າຂອງຄລິບທີ່ເອົາມາໃຫ້ເບິ່ງນະທ່ານຜູ້ຊົມ ມີມື້ໜຶ່ງ ຄືນໜຶ່ງ ມີຄືນໜຶ່ງ ຖ້າຂ້ອຍຈື່ບໍ່ຜິດນະ ຕອນກູ້ໄພຊຽງຂອງມາສາມສີ່ຄົນນັ້ນນະ ມາລອບແລກນະ ກູ້ໄພຊຽງຂອງມາດຳແລ້ວ ເຂົາເຈົ້າກັບໄປ ແລ້ວຕົກກາງຄືນມາ ແອັບຟ້າຂອງຜູ້ທີ່ສູນຫາຍ ທັກມາເປັນໝູ່ ທັກມາເປັນໝູ່ຂອງພະນັກງານເຮັດວຽກຢູ່ເຂື່ອນໄຟຟ້ານີ້. ເຊິ່ງພະນັກງານເຮັດວຽກຢູ່ເຂື່ອນໄຟຟ້ານີ້ ເພິ່ນກະໄດ້ໄລຟ໌ສົດ ໄດ້ຖ່າຍຄລິບຕະຫຼອດເດ້ ແລ້ວກະຜູ້ນັ້ນຫັ້ນທັກມາຫາເພິ່ນ ເພິ່ນກະຍັງອອກມາໂພສເຄື່ອນໄຫວວ່າ ສະຫຼຸບລວມແລ້ວ ຄັນວ່າຜູ້ນີ້ຈາກໄປແທ້ ແລ້ວແມ່ນໃຜເປັນຜູ້ຫຼິ້ນບັນຊີນະ ແອັບຟ້າໂຕນີ້? ແຕ່ລາວກໍຕັ້ງຂໍ້ສົງໄສວ່າອາດຈະເປັນເມຍຂອງຜູ້ສູນຫາຍນີ້ເປັນຜູ້ຫຼິ້ນ ແຕ່ວ່າບໍ່ໄດ້ຮັບຄຳຕອບໃດໆທັງສິ້ນ ທ່ານຜູ້ຊົມ FC ແຟນຄລັບເອີຍ. ຫຼືວ່າມັນຈັ່ງໃດແທ້? ມັນມີຂໍ້ສົງໄສ. ຄັນກໍລະນີວ່າລາວຈາກໄປແລ້ວ ເມຍລາວບໍ່ຮູ້ລະຫັດແອັບຟ້າຂອງລາວ ແລ້ວໃຜເປັນຜູ້ຫຼິ້ນ? ໃຜເປັນຜູ້ທັກມາເປັນໝູ່ຂອງຄົນຄົນນີ້? ອັນນີ້ຄືຂໍ້ສົງໄສເດີ້. ຄັນກໍລະນີວ່າລາວສູນຫາຍຢູ່ນີ້ ແນວໃດກໍເຈີນະທ່ານຜູ້ຊົມ. ບໍ່ເຈີຢູ່ກ້ອງເຂື່ອນນີ້ ກໍຕ້ອງເຈີຢູ່ຈຸດບ້ານອື່ນ. ຄົນມັນກໍມີການທຳມາຫາກິນແຕ່ລະບ້ານແຕ່ລະໝູ່ບ້ານ ຫາປູຫາປາທຸກຄືນຢູ່ແລ້ວ. ແມ້ກະທັ່ງແຕ່ໃນຂະນະທີ່ກູ້ໄພມາຄົ້ນຫາລາວຢູ່ກ້ອງເຂື່ອນນີ້ນະ ປະຊາຊົນຍັງມາຂວ້າງແຫຫາປາຢູ່ເວລານ້ຳປິດເຂື່ອນ. ສະຫຼຸບລວມແລ້ວກະກູ້ໄພໄທເຮັດສຸດຄວາມສາມາດໝົດມື້ ມາ 10 ຄົນ ໝົດທຸກວິທີທາງແລ້ວ ດຳນ້ຳສ່ອງໄຟສາຍແລ້ວກໍບໍ່ເຫັນ. ແລ້ວກໍເລີຍອອກມາສະຫຼຸບ ບາດສຸດທ້າຍກໍລາຍງານໃຫ້ກັບຄອບຄົວ ກັບໜ່ວຍງານທີ່ກ່ຽວຂ້ອງ ແລະກໍພ້ອມຂໍສະແດງຄວາມເສຍໃຈເນາະ ພ້ອມຂໍສະແດງຄວາມເສຍໃຈມາຍັງຄອບຄົວຕ່າງໆນານາຫັ້ນແຫຼະທ່ານຜູ້ຊົມເອີຍ. ກໍເລື່ອງນີ້ກໍໜ້າຈະຈົບພຽງສ່ຳນີ້ແຫຼະ. ຄັນຖ້າຫາກວ່າມີຂ່າວໆເລື່ອງລາວກ່ຽວກັບຄົນຄົນນີ້ ທີ່ວ່າພົບເຫັນແລ້ວ ຢູ່ຫ່າງຈາກຈຸດນີ້ໄປຈັກກິໂລ ຈັກກິໂລ ຖ້າຫາກພົບເຫັນຈັກກີ່ມື້ ຈັກກີ່ວັນ ກະຈະໄດ້ນຳສະເໜີໃຫ້ບັນດາພໍ່ໆແມ່ໆ ບໍ່ວ່າຈະເປັນຄົນລາວຄົນໄທທີ່ຕິດຕາມຂ່າວໆເລື່ອງນີ້ ແລ້ວກະຈະໄດ້ນຳສະເໜີເອົາມາຝາກເອົາມາຕ້ອນກັນອີກເທື່ອໜຶ່ງ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.